ສະບາຍດີ ສະບາຍດີທຸກຄົນເນາະ. ເອົາ ຄລິບນີ້ກະພາທຸກຄົນມາເຮັດອາຫານພື້ນບ້ານເນາະ, ເປັນອາຫານເມນູເດັດກໍວ່າໄດ້ເນາະ. ເອົາ ເຮົາຈະມາເຮັດລາບໜຽວສາລະວັນເນາະທຸກຄົນ. ໃຜເຄີຍກິນແດ່ທຸກຄົນ? ບາງຄົນກໍອາດຈະເຄີຍກິນ ບາງຄົນກໍບໍ່ເຄີຍກິນເນາະ. ເອົາ ໃຜເຄີຍກິນກໍລອງມາເມັ້ນເບິ່ງເນາະ. ເອົາ ກ່ອນອື່ນຊິໄປເຮັດລາບ ເຮົາກໍຄິດຢາກຊອຍຈຸເນາະທຸກຄົນ, ເລີຍມາເຮັດແຈ່ວ ຂ້ຽວຂົມໆ ກັບຊີ້ນໃສໆ ຈັ່ງຊີ້ເນາະ. ໂອ້ຍ ຈູດເປັນຕາແຊບທຸກຄົນ. ມາ ມາກິນຊອຍຈຸນຳກັນທຸກຄົນ. ຈູດນຳກັນ ລອງກິນຈູດເບິ່ງ. ຄັກໆ. ຄັນແທ້ນະ ຊີ້ນເນາະ. ເຮັດແຈ່ວຂົມໆ. ມາພີ່ນ້ອງມາ. ມາພີ່ນ້ອງມາ. ແຊບຫຼາຍ ແຊບຫຼາຍ. ໂອເຄທຸກຄົນເນາະ, ຫຼັງຈາກກິນຊອຍຈຸແລ້ວ ເຮົາກໍມາເຮັດລາບໜຽວຕໍ່ເນາະ. ຄຳວ່າລາບໜຽວນີ້ຄືວ່າເຮົາເຮັດບໍ່ໃສ່ເລືອດເນາະ, ໃຫ້ມັນເປັນໜຽວໆ ແຊບໆ ຈັ່ງຊີ້ເນາະ. ບາງຄົນກໍມັກໃສ່ເລືອດ ແຕ່ວ່າເຮົານີ້ບໍ່ຄ່ອຍມັກກິນແບບມີເລືອດປານໃດເນາະ. ເຮົາມັກແບບເອົາຊີ້ນມາພັກໆ ແລ້ວກໍບໍ່ຕ້ອງໃສ່ເລືອດເນາະ, ໃສ່ຜັກຫອມ ຜັກຫອມແບບນີ້ເລີຍເນາະ, ເອີ້ນວ່າລາບໜຽວເນາະ. ນີ້ຄືລາບໜຽວສາລະວັນທຸກຄົນ ຫຼືເອີ້ນຊື່ຢ່າງໜຶ່ງວ່າລາບໜຽວກ່ຽວສາວຊຳນ້ອຍເນາະ. ໂອ້ຍ ຖ້າຜູ້ສາວຊຳນ້ອຍມາກິນນຳນີ້ ຮັບຮອງວ່າແຊບກວ່ານີ້ເນາະທຸກຄົນເນາະ. ວ່າຫຍອກ ວ່າຫຍອກເນາະ. ເປັນເມນູທີ່ຂ້ອຍມັກເລີຍກໍວ່າໄດ້ເນາະ, ແຕ່ບໍ່ຄ່ອຍໄດ້ກິນເລື້ອຍໆເນາະ ເພາະວ່າຊີ້ນມັນແພງເນາະຊ່ວງນີ້ເນາະ. ໂອ້ຍ ນະ ໂລໜຶ່ງຕັ້ງແສນປາຍທຸກຄົນເອີຍ. ເອົາ ໂຕໃດບໍ່ແຊບບໍ່ນົວເຮົາກໍຕື່ມໃສ່ເນາະ, ແປ້ງນົວນີ້ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເອົາ ມາ ມາທຸກຄົນ ນີ້ກໍແລ້ວເປັນທີ່ຮຽບຮ້ອຍເນາະ, ເຮົາກໍຕັກໃສ່ຖ້ວຍເລີຍເດີທຸກຄົນ. ມາເບິ່ງໜ້າຕາວ່າມັນຊິເປັນຕາແຊບຕານົວຄືເຂົາເຮັດຢູ່ບໍ່ເນາະ. ເຮົາຢູ່ບັນຍາກາດຢູ່ໄຮ່ຢູ່ສວນເນາະ ກໍໄດ້ສ່ຳນີ້ແຫຼະເນາະ. ນີ້ແຕ່ງຕົວກໍແບບຜູ້ບ່າວໄທບ້ານເລີຍເນາະ ເພາະວ່າຢູ່ໄຮ່ຢູ່ສວນນະ. ເອົາ ມາລອງຊິມເບິ່ງທຸກຄົນ, ຊິມຄຳໃຫຍ່ໆເບິ່ງ ຈ້ຳກັບເຂົ້າໜຽວແຊບໆ ລາບໜຽວກ່ຽວສາວຊຳນ້ອຍວ່າຊັ້ນເນາະ. ນີ້ໜ້າຕາປະມານນີ້ເດີທຸກຄົນ. ເອົາ ຂໍຕົວໄປກິນກ່ອນເດີທຸກຄົນ, ແລ້ວເຈີກັນຄລິບຕໍ່ໄປເດີ.